ຄັ້ງທຳອິດຂີ່ລົດເມຢູ່ຈີນພີ່ນ້ອງ. ອິດຂີ່ລົດເມ ຂີ່ລົດເມ ສະແກນບໍ່ໄດ້ ເງິນສົດກໍບໍ່ໄດ້ເອົາມາ ກໍເລີຍໃຫ້ເຂົາເຈົ້າສະແກນຈ່າຍໃຫ້ ແລ້ວຈັ່ງໂອນໃຫ້ເຂົາເຈົ້າທາງວີແຊັດ. ໂອ້ຍ ມາຢູ່ນີ້ຊິໄດ້ເຮັດບັດກ່ອນຈັ່ງສະດວກສະບາຍ ເພາະວ່າມັນໄດ້ໃຊ້ບັດປະຈຳໂຕເດ້ ເຮົາບໍ່ມີເນາະ ມີແຕ່ບັດ ມີແຕ່ພາສປອດນະ. ຄິດວ່າຂຶ້ນມາແລ້ວຊິສະແກນໄດ້ຄືຄົນຈີນເລີຍ ມັນບໍ່ໄດ້ ໃຫ້ສະໝັກ ໃຫ້ໃສ່ບັດປະຈຳໂຕ ອັນນັ້ນອັນນີ້ຫັ້ນນະ. ໂອ້ ວ່າຍາກເນາະ ວ່າເຮົາລະເປັນຕ່າງປະເທດເນາະ. ມາຂີ່ລົດເມຢູ່ຈີນເດີ ມື້ນີ້ເດີ ມານີ້ດົນແລ້ວ ເປັນຄັ້ງທຳອິດທີ່ໄດ້ຂີ່ລົດເມ. 要學會這裡生活，我要知道打車可以，騎電動車去可以，但是我不需要，我要學會啊，坐公共汽車啊，什麼的等等啊。 ໂອ້ຍ ຄິດມາແລ້ວຢາກຫົວຕົວເອງເດ້ເນາະ ຍັງວ່ານີ້ແຫຼະປະສົບການເນາະ ຄືການຮຽນຮູ້ທ່ານຜູ້ຊົມເນາະ ໄປໃສກະຢ່າໃຫ້ມີເງິນຕິດໂຕໄປນຳ ອອກນອກບ້ານ ມັນບໍ່ໄດ້ຄືກັບຄົນຈີນເນາະ ເຮົາເປັນຕ່າງປະເທດເດ້ ມາຢູ່ບ້ານເພິ່ນເນາະ ຊີວິດຄືການຮຽນຮູ້ທ່ານຜູ້ຊົມ. ອັນນີ້ແມ່ນຮອດສະຖານີຈອດແລ້ວເນາະ ບໍ່ມີຄົນລົງເພິ່ນກະຈອດເນາະ ຕາມກົດຕາມລະບຽບເພິ່ນເນາະ ລະບຽບບ້ານເມືອງເພິ່ນເຄັ່ງຄັດເນາະ ຕ້ອງຂຶ້ນຢູ່ສະຖານີ ແລະ ລົງຢູ່ສະຖານີເທົ່ານັ້ນ ຈະໄປຈອດເອີ້ນລັດແຄມທາງ ຂຶ້ນຊາຊາຍຫັ້ນບໍ່ໄດ້ເດັດຂາດ.